ຫຼືວ່າຮ້າຍກັນແຮງອີ່ຫຼີບໍ່ ຕະກີ້ ຫຼືວ່າອັນໃດ? ບໍ່ເນາະ ທຳມະດາເນາະ. ເວົ້າຊື່ໆເນາະ ບໍ່ໄດ້ຮ້າຍອີ່ຫຼີເນາະ. ຂ້ອຍຈະມີດພັນຫົວພັນຫາງກັນນັ້ນເນາະ. ພັນງົວນີ້ຊິຕີເດີ ກະແມ່ນຕີກະຕິນັ່ງຢູ່ນີ້ຫັ້ນນະ. ເວົ້າຊື່ໆ ເວົ້າຂູ່ຊື່ໆ ວ່າຢາກພັນຫົວ. ເອີ ກໍຈະພັນຫົວ ຂູ່ຊື່ໆ. ເອີ ແຕ່ເຈົ້າກໍບໍ່ໄດ້ເຮັດລະວະ? ບໍ່. ບໍ່ໄດ້ຕົບບໍ່ໄດ້ຕີຫຍັງບໍ່? ບໍ່ ນັ່ງຢູ່ບ່ອນເກົ່າຄືນັ້ນ. ເອົ້າ ພີ່ນ້ອງເນາະ ເປີດຄລິບຂຶ້ນມາ ເຈີລຸງນ້ອຍ ພີ່ນ້ອງເອີຍ. ສະບາຍດີເດີລຸງນ້ອຍ. ສະບາຍດີ. ໂດຍ ໃຊ້ສະປ້າໄປທາງໃດ? ເພິ່ນໄປລ້າງຖ້ວຍ. ເອີ ລ້າງຖ້ວຍ. ໂດຍ ພາກິນເຂົ້າແລ້ວ? ກິນແລ້ວ ກິນເຂົ້າໄຂ່. ເຂົ້າກັບໄຂ່. ຄົວໄຂ່. ເອີ ໄຂ່ມາໃສນະ? ບ່າວຄຳເອົາມາຕ້ອນ ກັບບ່າວຊຽງນາມາຕ້ອນ. ເອີ ເພິ່ນມາພີ້ບໍ່? ແມ່ນ ເພິ່ນມາແວ່ຫຼິ້ນ. ເອີ ມາມື້ໃດ? ວານນີ້? ວານນີ້. ມີຂ່າວດີບໍ່? ເພາະມາຫຼິ້ນ ມາຫຼິ້ນຊື່ຕິ ສອງຄົນເພິ່ນນະບໍ່? ເອີ ໂດຍ ເປັນຈັ່ງໃດຄືວ່າຂຶ້ນຫ້ອງກອງຫ້ອງການ? ໄປລວມຫາລາຍໄດ້. ໄປລວມບໍ່? ເອີ ບໍ່ມີວຽກເຮັດ ພວກບໍ່ມີນາແຫຼະ ໄປເຮັດກະເສດ ປູກກະເສດໄປທາງຢູ່ ລ້ຽງໄກ່ລ້ຽງປາ ປູກຜັກປູກຫຍ້າ ເພິ່ນຂັ້ນເທິງເພິ່ນວາງລົງມາ ໄປລວມອັນນັ້ນແຫຼະ. ມີແຕ່ໝູ່ບ້ານ FC ນີ້ແຫຼະ ເພິ່ນຫາລາຍໄດ້ໃຫ້. ເອີ ເພິ່ນໃຫ້ລວມແຕ່ຊຸມເຈົ້າ ບ້ານ ໝູ່ບ້ານຈັດສັນນີ້. ແມ່ນ ບໍ່ມີໄຮ່ມີນາແຫຼະ ໄປປູກຜັກປູກຫຍ້າແຫຼະ ຂາຍແຫຼະ ມີເປັນຜັກເປັນຫຍ້າ ເພິ່ນ ລູກຄ້າເຂົາມາຊື້ເອງ. ເອີ ດີເລີຍເນາະ. ລາຍໄດ້ແລ້ວກະເຂົ້າກອງທຶນແດ່ ແລ້ວກະເຂົ້າໃຫ້ຜູ້ປູກນີ້ແດ່ ເພິ່ນວ່າແນວນັ້ນນະ. ເພາະວ່າເພິ່ນບົ່ງແຈ້ງມາແນວນັ້ນ. ເພິ່ນແນະນຳມາຕິ. ເອີ ຢາກລ້ຽງໄກ່ບໍ່ ຢາກລ້ຽງເປັດບໍ່ ກໍແລ້ວແຕ່ຜູ້ທົ່ງຜູ້ທັນ ແລ້ວກະຢືມນຳເພິ່ນກໍໄດ້ຫັ້ນນະ ຢາກເຮັດສ່ວນຕົວຫັ້ນນະ ເພິ່ນວ່າ. ແຕ່ພື້ນພາຍນ້ຳເພິ່ນເປັນຜູ້ລົງທຶນ. ແລ້ວບາດນີ້ ແລ້ວມາແລ້ວ ບາດເຮົາຄ້າຂາຍແລ້ວນະ ເຮົາມາແບ່ງກັນກັບເພິ່ນຊີ້ບໍ່? ແມ່ນ. ຫຸ້ນກັນນະເນາະ. ເອີ ເພິ່ນໂອນລົງໃຫ້ເດ້. ເອີ ລູກຄ້າມາຊື້ເທົ່ານັ້ນແສນເທົ່ານັ້ນໝື່ນ ແລ້ວກະເພິ່ນຮັກຊິແຍກດອກ. ເພິ່ນຊິແຍກຄົນລະເຄິ່ງ. ປູກຜັກເນາະ. ບັດນີ້ຄືຂ້ອຍຢາກລ້ຽງໄກ່ ຂ້ອຍກໍພະແນກລ້ຽງໄກ່. ຫາລາຍໄດ້ເສີມບໍ່ນັ້ນນະ. ບໍ່ມີນາ. ໂດຍ ໂດຍ. ຢູ່ລ້າໆກະ ແລ້ວເພິ່ນການລົ້ມຕາຍເຈັບເປັນເດ້ ຄ່າດອງຄ່າວັນ ອັນນັ້ນອັນນີ້ ເພິ່ນຊິເວົ້າຫຼາຍແນວນະ. ແມ່ນໆ. ເອີ ຄັນຢາກມາຢູ່ພີ້ແຫຼະ ເຮັດໃບຢູ່ຍ້າຍມາຄັກແນ່ ຢາກຢູ່ພີ້ແຫຼະ ມາແຕ່ໃສແຕ່ໃສກະໃຫ້ເຮັດຄັກແນ່ ເພິ່ນວ່າຢາກຢູ່ ແລ້ວກະຕັດສິນໃຈ ແລ້ວກະມາສະເໜີເພິ່ນ ຂ້ອຍແຫຼະ ລຸງນ້ອຍຍັງບໍ່ມີ. ເອີ ເພິ່ນບອກແນວນັ້ນບໍ່? ເອີ ເພິ່ນວ່າຢາກໃຫ້ມີຈະແຈ້ງຄັກແນ່ ຂ້ອຍ. ເອີ ຄວາມໝາຍເພິ່ນວ່າຢາກໃຫ້ມີໃບຍົກຍ້າຍແຕ່ພຸ້ນມາພີ້ຄັກແນ່. ເອີ ມີສຳມະໂນຄົວອີ່ຫຍັງ. ຂຶ້ນກັບຜູ້ຊິມ ເອີ ຂຶ້ນກັບຜູ້ຊິມເລີຍບັດນີ້. ເອີ ຊີ້ແຈງໃຫ້ເຮັດວຽກ ທາງກະໜອງເຕົ່ານີ້ເປັນຕື້ພຸ້ນໃດ໋. ເພິ່ນລົງທຶນ. ເອີ ໂດຍ ລົງທຶນໃຫ້ ແລ້ວກະຫາລາຍໄດ້ໃຫ້ເຈົ້າຄອບຄົວ ແຕ່ລະຄອບຄົວ ແລ້ວກະຫຼາຍໜ້ອຍກໍຢູ່ໃນຫັ້ນແຫຼະ. 2 ແສນ 3 ແສນບໍ ເບິ່ງໄປກ່ອນ ເພິ່ນວ່າ. ໂດຍ ຫັ້ນນະ. ລວມສະເພາະຄົນໃນນີ້ຕິ? ຄົນໃນນີ້. ບ້ານ ຄົນທາງບ້ານເຂົາບໍ່ໄດ້ລວມບໍ່? ບໍ່ແລ້ວ ເຂົາບໍ່ມີ ເຂົາມີໄຮ່ມີນາ. ເອີ ຄົນມີໄຮ່ມີນານະ ເທົ່ານັ້ນເນາະ. ມີໄຮ່ມີນາ ແລ້ວໄປເຮັດປູກຢູ່ນັ້ນ ຫາລາຍໄດ້ຢູ່ນັ້ນ. ເອົານ້ຳອ້ອຍນະ. ໂດຍ ແບບນັ້ນ. ໂດຍ ບັດນີ້ສະຫຼຸບໄດ້ໃສ ບັດນີ້ໄປບໍ່ ຫຼືວ່າຈັ່ງໃດ? ຈັກ ຢູ່ນອນພຸ້ນກໍນອນ ເອົາ ກໍໄປລະເຮີ້ຍ. ບໍ່ ໄປ ອັນ ເອີ ໄປແລ້ວ ຄືຂ້ອຍຢາກລ້ຽງໄກ່ກໍລ້ຽງ ຢາກເປັດກໍລ້ຽງ ເຂົາຈະປູກຜັກ. ເພິ່ນຊິລົງທຶນໃຫ້ແບບຊື້ເປັດຊື້ໄກ່ ເອົາຂອງອາຫານເພິ່ນຊື້ໃຫ້ເບິດ ຊິບໍ່? ແມ່ນບໍ່ ແນວນັ້ນແຫຼະ ໂມງນີ້ແຫຼະ ຫາກແລ້ວລູກ ຫຼືວ່າເພິ່ນໃຫ້ສະຖານທີ່ເຮົານັ້ນບໍ່ ຫຼືວ່າໃດ? ເພິ່ນບຸກເບີກເອງ ແລ້ວເຮົາໄປເປັນ ໄປປູກ. ທາງລັດພຸ້ນເອົາລົງມາໃຫ້. ລັດໄປບຸກ ພວກບໍ່ມີວຽກງານທຳ ບໍ່ມີໄຮ່ມີນາແຫຼະ ພວກບ້ານຈຸດຊິມແຫຼະ ຊ່ອຍເບິ່ງແຍງທາງນີ້. ທາງອັນບ້ານຈັດສັນນີ້ບໍ່ມີໄຮ່ບໍ່ມີນາ ວ່ານັ້ນຊະ ໄປປູກຜັກປູກຫຍ້າ. ເພິ່ນ ເວົ້າງ່າຍເພິ່ນຢາກຫາໃຫ້ແບບວ່າຄົນທີ່ບໍ່ມີໄຮ່ມີນາ ຄົນຈົນ ຄົນແບບວ່າອັນນີ້ນະ ເຮັດ ມີງານເຮັດເນາະ. ເອີ ໃຫ້ມີອາຊີບເປັນຫຼັກເປັນແຫຼ່ງ ໃຫ້ໄປເຮັດອັນໃດຫຼາຍໜ້ອຍກໍແບ່ງປັນກັນກິນຢູ່ຫັ້ນແຫຼະ. ເອີ ແມ່ນໆ ເອີ ເສຍຄ່າບ້ານຄ່າເມືອງ ຈົນວ່າເພິ່ນລົ້ມເປັນໄຂ້ຕາຍນີ້ ຈົນໜັກ ຈົນນີ້ແລ້ວລະວ່າ. ແມ່ນ. ເອີ ຫັ້ນນະ ກໍຖືວ່າດີເດ້ ມັນສະເໜີລົງມານີ້ໜ້ອຍ. ເອີ ໄປລວມຕົວນັ້ນ. ມີ ຢາກນອນພຸ້ນກໍນອນລະວ່າ ມີບ່ອນພື້ນໄຟນ້ຳໃຫ້ຢູ່ ຄັນຍາມຝົນກໍເພິ່ນມີກະຈ້ອງໃຫ້ ກັ້ງ. ຫັ້ນນະ. ເປັນຈັ່ງນັ້ນ ປູກຜັກປູກຫຍ້າ ເຄາະເຮືອນໜຶ່ງ ອັນສອງຄອບຄົວໃຫ້ໄດ້ອັນ ຜູ້ໜຶ່ງ. ຕໍ່ອັນຫຍັງເກາະ. ສະບາຍດີເດີປ້າ. ສະບາຍດີ. ໂດຍ ຄອບຄົວໜຶ່ງຕໍ່ໜຶ່ງຄົນຊິບໍ່? ບໍ່ ສອງຄົນ. ສອງຄົນ. ໃຫ້ໄດ້ເຮັກຕາໜຶ່ງ ບໍ່ໄດ້ແລະ ມົງນີ້ແຫຼະ. ຄືຂ້ອຍກັບລາວໂອ້ນີ້ກະເຮັດພະແນກໜຶ່ງ ສົມມຸດຫັ້ນນະ ຂ້ອຍຢາກເຮັດຜູ້ດຽວ. ຢູ່ໜອງເຕົ້ານະ ໄກບໍ່ໜອງເຕົ້ານະ? ໃກ້ໆ ນີ້ໄປນີ້. ໝ່ອງໃດຫັ້ນນະ? ນີ້ໄປ ເຈົ້າກໍເຫັນວ່າມີເຮັດເປັນຮ້ານອາຫານ. ມັນເປັນບ່ອນທ່ອງທ່ຽວບໍ່? ແມ່ນ ທ່ອງທ່ຽວລາວໄທ. ເຮົາບໍ່ໄດ້ເຄີຍເຫັນເທື່ອ ໄດ້ຍິນຂ່າວແຕ່ໜອງເຕົ້າ. ເຈົ້າກໍໄປນັ່ງເບິ່ງກວ່າ. ຢາກໄປເບິ່ງຢູ່. ເພິ່ນວ່າແລ້ວສົງການກ່ອນ. ແລ້ວສົງການແລ້ວເພິ່ນຊິມາບອກ ເພິ່ນຈົດໄວ້ແລ້ວແຕ່ລະຄົນ. ກໍບໍ່ໄດ້ດົນເດ້ນີ້ ມື້ນີ້ວັນທີ 3 ແລ້ວເນາະ. ປູກຜັກບໍ່ ປູກຫຍ້າ ປູກໝາກຖົ່ວໝາກແຕງນັ້ນແຫຼະ ແລ້ວກໍລູກຄ້າເຂົາມາເອົາເອງເນາະ ຄັນມັນເປັນແຫຼະ. ຍາກແລ້ວ. ເພິ່ນໃຫ້ພື້ນທີ່ນະ ນີ້ພື້ນທີ່ໃຫ້ເຮົາເຮັດ ທຳມາຫາກິນຊັ້ນຊະ. ແມ່ນ ບັດນີ້ອັນບໍ່ທົ່ງບໍ່ທັນກະເບີກຢືມນຳເພິ່ນກໍໄດ້ ແຕ່ວ່າໄດ້ໃຊ້ໜີ້ຄືເກົ່າ. ກໍຜັກເອົາຫຍ້າຫັ້ນແຫຼະ ຂາຍແລ້ວກໍໃຊ້ເພິ່ນເທື່ອລະໜ້ອຍ. ຄັນເຮົາເບີກນຳເພິ່ນກໍ ເຮົາກໍເຮັດງານໃຊ້ໜີ້ເພິ່ນ ເຮົາຂາຍເຮົາກໍໃຊ້ເພິ່ນ. ໄຄຢູ່ແບບນີ້ ໄຄກວ່າເຮົາອັນໄປອອກເງິນ ເອົາອອກດອກເບ້ຍດອກຫຍັງຢູ່ໄດ໋. ບໍ່ໄດ້ອອກ ເຮົາເອົາເຫື່ອແຮງອອກ. ແມ່ນ ເອົາເຫື່ອແຮງອອກ ເຮົາຂາຍຜັກຂາຍຫຍັງກະໃຊ້ເພິ່ນບັດນີ້. ຂາຍໄກ່ຂາຍຫຍັງ. ເອົາເຫື່ອແຮງນັ້ນແຫຼະ. ຄືຜູ້ໃດຖ້າໃນກໍລະນີຂ້ອຍຢາກເຮັດຫຍັງ ຄືຂ້ອຍນີ້ມັກລ້ຽງໄກ່ກໍລ້ຽງໄກ່ໜ້ອຍກະ ມັກລ້ຽງປາກໍລ້ຽງປາ. ມັກ ແລະໝູ່ໃນນີ້ເດ້ ເຂົ້າໄປເບິດບໍ່? ໄປເບິດຄົນບໍ່? ໄປໝົດທຸກຄົນແລ້ວ ຈົດໄປໝົດທຸກຄົນແລ້ວ. ເຈົ້າກໍຈົດແລ້ວ? ຈົດແລ້ວ. ຈົດແລ້ວ. ຂ້ອຍເພິ່ນວ່າຈັກຄົນເຈົ້າ ຄົນເຮັດງານເຈົ້າ ຂ້ອຍຜູ້ດຽວ ເມຍຂ້ອຍເຮັດບໍ່ໄດ້. ຢູ່ຈັກຄົນ ສອງ. ແລ້ວບັດນີ້ເຮັດແນວໃດຊະ ເວລາເຮົາທ່ຽວໄປທ່ຽວມາ ຈະທ່ຽວບ່ອນນອນພຸ້ນ ໄປແນວໃດບໍ່? ຍ່າງເອົາບໍ່? ຍ່າງລັດໄປທາງນີ້ ຮອດບໍ່ຍ່າງນະ? ໄກບໍ່ ໄກໄດ໋ ໜອງເຕົ້ານະ ເປັນໜອງ ປານນີ້ໄປຫາ ໃສ? ຫຼັກ 12 ບ່ອນແຍກທາງເຂົ້າ ໝ່ອງອັນທັດໂພນພຸ້ນ? ບໍ່ ບ່ອນ ປະຕູໂຂງທັດໂພນນະ ແຍກເຂົ້າມາໂກໂພເດ້ ປ້ອມຕຳຫຼວດພຸ້ນແຫຼະ. ໄກເຕີບແລ້ວ ຍ່າງບໍ່ໄດ້ດອກນະ ໄກ ຍ່າງມື້ໜຶ່ງຍັງບໍ່ແຮງແລ້ວ ພໍດີຂາລາກໄວ້ ບໍ່ເຮັດ. ມັນຍາມຝົນແລ້ວເພິ່ນໃຫ້ອັນ ລົ້ມແຕ່ລະອັນ ແຕ່ລະອັນ ແຕ່ລະຄົນ. ຝົນຕົກກໍໃຫ້ກັ້ງຄັນຮົ່ມ. ຫຼືວ່າຊິໄປຍ້າຍໄປພຸ້ນບໍ່? ຍ້າຍພຸ້ນ ປະເຮືອນເກົ່າເລີຍເນາະ. ບໍ່ແລ້ວ ບໍ່ໃຫ້ຍ້າຍເລີຍ ເພິ່ນຫາລາຍໄດ້ຊື້ມາກິນໃສ່ຄອບຄົວ ເຈັບເປັນລົ້ມໄຂ້ຕາຍ. ບໍ່ ຍັງວ່າເພິ່ນໃຫ້ເຜົາອັນສວນນັ້ນນະ ບໍ່ໄດ້ເຜົາຕິ? ບໍ່ແລ້ວ ຢາກເຜົາກໍເຜົາ ຄ່ຳແລ້ວກໍມາໄປຫົດໄປຫຍ້າ. ແບບນັ້ນກໍໄດ້ເນາະ ເພາະວ່າ ຄືເຮັດສວນປ່າໄມ້ຫັ້ນເດ້. ແລ້ວເຮົາໄປຫົດມາ ມື້ເຮົາກໍມາ ເບິ່ງມັນໂຫ ມັນຍັງເຮົາຫົດແລ້ວກໍມາ. ແບບມັນເປັນສວນຢູ່ແລ້ວນະເນາະ ເປັນຮົ້ວຢູ່ແລ້ວບໍ່? ເບີກໃໝ່ນະ ລົງທຶນໃໝ່. ໂດຍ ຊຸມເຈົ້າກະນີ້ແຫຼະນີ້ ຄັນວ່າບໍ່ມີເງິນກໍເບີກເງິນກ່ອນ ຊື້ລົດ. ຈັກແລ້ວເບິ່ງໄປກ່ອນ ເບິ່ງຄົນ ລົດຖີບລົດຫຍັງຫັ້ນແຫຼ້ວ ໄປກ່ອນເວົ້າ ໄດ້ບໍ່? ໄປປູກໄດ້ດີແລ້ວກະໄດ້ເງິນຫຼາຍແລ້ວ ເວົ້າແນວນັ້ນ. ປູກຜັກແລ້ວດີ. ແມ່ນ. ເດ້ ທາງບໍ່ຊອກ ບໍ່ຊອກ ປູກຖົ່ວແຕງ ເຂົາກໍໄປຊື້ທາງນັ້ນ ນານໜຶ່ງ 200,000 300,000 ເຂົາໄປຊື້ເປັນນານ ຫາລາຍໄດ້ເສີມ. ປູກບໍ່ມີໄຮ່ມີນາ. ແຕ່ເຮົາປູກຜັກນີ້ ເຮົາບໍ່ເຄີຍໄດ້ດອກ ປູກຜັກນີ້ ຈະໄດ້ຄັນຜູ້ເຂົາເຄີຍປູກຂາຍ. ບໍ່ເຄີຍໄດ້ ຂ້ອຍຈະລ້ຽງເປັດລ້ຽງໄກ່. ເຮົາປູກຜັກນີ້ ຜັກຫອມປ້ອມນີ້ ເຮົາເອົາໄປສອບໜຶ່ງມານີ້ ໄດ້ເງິນ 15,000 ກີບ ຫຼາບເລີຍ ບໍ່ມີຄົນຊື້. ເຮັດໄດ້. ຮະ? ປູກຜັກເປັນ. ປູກຜັກຫອມປ້ອມແລ້ວ ມັນນີ້ ມັນງາມ ງາມນະ ຜັກຫອມປ້ອມ ມັນຫຼາຍ ໄດ້ກິນບໍ່ໄຫວເດ້ ເອົາໄປຂາຍແລ້ວໄດ້ເງິນ 15,000 ນະ ເຕັມກະສອບອັນຂຽວໆຫັ້ນແຫຼະ. ບໍ່ມີຄົນຊື້ ຂໍໃຫ້ເຂົາຊື້ ເຂົາກໍບໍ່ຊື້ ບໍ່ເຄີຍໄດ້ເງິນຜັກ ກໍແລ້ວຜູ້ເຄີຍຂາຍເນາະ ຂາຍເປັນ. ກິນແມ່ນ້ຳມັນອ້ອຍ ບໍ່ກິນບໍ່? ກິນ. ວ່າປ້າລາວບໍ່ກິນນະ. ໜຶ່ງມາ ການລົ້ມການຕາຍກໍໄດ້ໄປເກັບເດີ ບັດນີ້ເພິ່ນວ່າ ເກັບໄດ້ ໃຜເປັນຫຍັງກໍໄປເກັບ. ແຕ່ກີ້ບໍ່ໄດ້ເສຍບໍ່ ແຕ່ກີ້ນະ? ບໍ່ ເພິ່ນ ແຕ່ກີ້ຈະເສຍຢູ່ບ້ານອັນດົງນາຄຳພຸ້ນຕິ? ເພິ່ນມາບອກມື້ນີ້ ເປັນວຽກເປັນງານໄດ້ໄປເກັບເດີ ບັດນີ້ເດີ. ບັດນີ້ ຄັນບ້ານນັ້ນເສຍ ເຈົ້າກໍໄດ້ໄປເສຍນຳເຂົາບໍ່ ບ້ານດົງນາຄຳນະ? ບໍ່ໄດ້ໄປ. ຍ້າຍມາພີ້. ຍ້າຍແລ້ວຕິ? ບັດນີ້ໄດ້ອັນນັ້ນແລ້ວບັດນີ້ເນາະ ໄດ້ເຮັດໃບຍົກຍ້າຍຫຍັງມາເຈືອໆແລ້ວບັດນີ້. ມັນຈັ່ງຖືກຕ້ອງເດ້. ເວລາຈຸໜັກແຫຼະ ໃຫ້ລຸງນ້ອຍແຫຼະ ເຈົ້າຍັງບໍ່ໄດ້ ຄືໝູ່ໆນີ້ໄດ້ໝົດແຫຼະ ປຶ້ມສຳມະໂນຄົວເຈົ້າເພິ່ນບໍ່ໄດ້ ມັນເຫ່ຍນະໃສ. ເດ້ຂອງຂ້ອຍບໍ່ມີ. ຕັ້ງບໍ່ມີນີ້ບໍ່? ມັນ ຕົວມັນເຫ່ຍ. ແມ່ນ ສຳມະໂນມັນພຸ້ນ ເສຍຢູ່ວຽງຈັນພຸ້ນ. ເອີ ຊຸມເຈົ້າຕ້ອງເຮັດໃໝ່. ເອີ ກໍເຮັດໃໝ່. ເອົາໃບຍົກຍ້າຍມາຈະຢູ່ມາເຮັດ ແລ້ວກໍເຂົາຕົງນີ້ຮັບຮອງເອົາ. ກໍຢູ່ເປັນຄົນພຸ້ນຊິມເລີຍ. ແມ່ນ ອັນນີ້ເຮົາຢູ່ແບບເລ່ລ່ອນເດ້ ອັນນີ້ນະ ເພິ່ນບໍ່ຮັບຮອງ ສົມມຸດວ່າເຮົາເປັນນັ້ນເປັນນີ້ມາ ເພິ່ນບໍ່ໄດ້ຮັບຜິດຊອບເດ້. ໄດ້ເງິນຊິເຮັດເທົ່ານັ້ນບໍ່ເຕັນ. ມັນກໍບໍ່ໄດ້ແພງດອກ. ບ່ອນໃບຍົກຍ້າຍ ມັນຕ້ອງຄຳໃບຍັງທີ່ຢູ່ເນາະ ເພິ່ນເຮັດໃຫ້ເນາະ ກໍມີເງິນນຳເພິ່ນ. ແມ່ນ ບໍ່ແພງດອກ ປະມານລ້ານປາຍນີ້. ອັນນີ້ເພິ່ນບໍ່ເຮັດຢູ່ບ້ານພີນເຮົາ ເຮົາເພິ່ນຍ້າຍມາແຕ່ເຫິງເນາະ. ບໍ່ໄດ້ອັນນັ້ນ. ມີແຕ່ເຮັດຢູ່ນີ້ໂລດນີ້ ນຳພໍ່ບ້ານນີ້. ບໍ່ແລ້ວໄປເຮັດແຕ່ພຸ້ນລະ ມາເຍາະສະເໜີຢູ່ພີ້ນະ. ບໍ່ ເຈົ້າຢູ່ດົງນາຄຳຫັ້ນເດ້. ເອີ ຍ້າຍພຸ້ນລະມາສະເໜີເພິ່ນຢູ່ພີ້. ເອີ ແລ້ວເພິ່ນເຊັນຮັບຮອງມັນເນາະ. ເອີ ເຊັນຮັບຮອງແລ້ວ ຊື້ປຶ້ມມັນມາສຳມະໂນຄົວ ລູກເຈົ້າຄົນຈົດໃສ່ຫັ້ນ. ກໍວ່າລູກຢູ່ນຳປ້າ ກໍຢູ່ນຳປ້າ ຢູ່ສອງເມຍ ຢູ່ສອງຜົວເມຍ ເພິ່ນວ່າແນວນັ້ນໄດ໋. ເຈົ້າຊິສອງຄົນບໍ່ ຫຼືວ່າກັບລູກນຳ? ສອງຄົນ ເພິ່ນຈົດ ຈັກຄົນຈະຢູ່? ເອີ ສອງຄົນລະ ມັນຈັ່ງບໍ່ນັ້ນ ບາງເທື່ອບາງທີ ໝ່ອງເພິ່ນເຮັດນັ້ນ ເພິ່ນໄມ່ຖາມ ມີແຕ່ບອກຊ່ອງ ເພິ່ນໄມ່ຖາມວ່າລູກຈັກຄົນ ເພິ່ນຮູ້ແລ້ວແຕ່ກີ້. ບໍ່ ຄັນຄືລູກເຈົ້າຜູ້ອັນ ລູກສາວໃຫຍ່ເຈົ້າກໍມອບເຂົ້າກໍໄດ້ນະ ເຂົ້າຄອບຄົວເຂົາເລີຍ. ເອົາແຫຼະ ອັນນັ້ນ ເອີ ບໍ່ແຫຼະ ອັນຄືນາງບໍ່ໄດ້ເຂົ້າແລ້ວ. ເອີ ມອມກັບຫ້ຳນີ້ແຫຼະເຂົ້າ. ມອມກະ ຫ້ຳ ອັນນີ້ບໍ່ ມີ ຫຼືວ່າມີສຳມະໂນຄົວນຳປ້າລາວບໍ່? ເອີ ຢູ່ນຳປ້າໝົດ. ເອີ ຢູ່ນຳປ້ານັ້ນກໍຢ່າ ມາພີ້ເຮັດໃໝ່ອີກ ຫຼືວ່າສົນໃຈຈະເອົາເຂົ້າມານີ້ກໍເອົາເຂົ້າໄດ້ຄືກັນ. ເອີ ອັນນີ້ເພິ່ນວ່າຄັນເຮັດອັນນີ້ໄດ້. ເອີ ຄືຂອງອັນລູກ ຢ້ານວ່າເພິ່ນໄລ່ເປັນຫົວເນາະ ຄັນວ່າຢ້ານວ່າຫຼາຍຄົນນະ ຢ້ານວ່າມັນແພງຢູ່. ນີ້ເດີ ໄປຢູ່ນຳປ້າ ລູກຂ້ອຍຢູ່ຄັກແນ່ ເພິ່ນວ່າ ຕຳຫຼວດພໍ່ບ້ານວ່າ ຄັນເຮັດແບບນີ້ຮັບໄດ້ ເພິ່ນວ່າ ອັນນີ້ຂອງເຈົ້າຍັງບໍ່ໄດ້ເດ້. ເຈົ້າໄປໃຫ້ເອື້ອຍເຈົ້າຮັບຂຽນຄືແນວນີ້ຫັ້ນນະ ມາສະເໜີເຂົ້າຢູ່ນີ້ຫັ້ນ ເຮັດໃບສຳມະໂນຄົວຕົວເລກຫັ້ນໄດ້ແບບນີ້ລະ. ໃສ ນີ້ເດ້ ຄືລູກເຂົາຢູ່ນຳປ້ານີ້ ເຫັນບໍ່ຫັ້ນນະ ເຫັນບໍ່ຫັ້ນເດ້ ລາວເປັນຫົວໜ້າຄອບຄົວ ເຫັນບໍ່ ນີ້ພໍ່ນີ້ ລູກຂ້ອຍນີ້ຢູ່ນຳເພິ່ນ ເຫັນບໍ່ ເອົາເຂົ້າໄດ້ນີ້ລະວ່າ. ອັນນີ້ບໍ່ປ້າເຈົ້ານະ? ເອື້ອຍຂ້ອຍແຫຼະ ອັນນີ້ ເອີ ປ້າ ນາງສີສະຫວາດ. ຜູ້ເປັນຄູສອນນັ້ນ. ເອີ ອັນນີ້ພໍ່ເຈົ້າເນາະ? ພໍ່ລາວເສຍແລ້ວ. ເອີ ເອື້ອຍເພິ່ນ ປຶ້ມແບບນີ້ເຫັນບໍ່ ອັດມາແບບນີ້ໄດ້ລະວ່າ. ນີ້ ມັນແຈ້ງແລ້ວ ຈະແຈ້ງແລ້ວ. ອັນນີ້ອັນສຳມະໂນຄົວ ມັນຊື່ໆ ເອີ. ນີ້ ນີ້ ບ້ານອຸດົມວິໄລ ຂອງນາງສີສະຫວາດ. ບັດນີ້ຄືຂ້ອຍມັນມີແຕ່ແບບນີ້ ມັນບໍ່ມີສຳມະໂນຕິ. ອັນນີ້ ໂຕມັນແທ້ແລ້ວກະເສຍຢູ່ພຸ້ນ. ໂຕນີ້ມັນໂຕເກົ່າແຕ່ປີເຈົ້າຕະກີ້ພຸ້ນລະຫວາ? ຢູ່ບ້ານພຸ້ນແຫຼະ. ເອີ ແຕ່ຢູ່ວຽງຈັນ ບໍ່ ຢູ່ບ້ານພີນ. ເອີ ນີ້ຕິ ນົກແກ້ວເດ້ ນົກແກ້ວກໍມາກັບໂທນີ້ ຜູ້ນ້ອຍນີ້. ອັນນີ້ກະເຮັດໃໝ່ຍັງບໍ່ໄດ້ໂຕນີ້. ອັນລູກໂພນທີ່ນີ້ເດ້. ມັນຍັງບໍ່ເຮັດເດ້. ມັນຫຼາຍປີແລ້ວໂຕນີ້ເນາະ. ຫຼາຍປີແລ້ວ. ບໍ່ໄດ້ບໍ່ໂຕນີ້ ເອົາໄປແລ້ວ? ກໍໄດ້ຢູ່ ເຂົາໃຫ້ມາເຮັດຢູ່ພຸ້ນ. ມາເຮັດຢູ່ພຸ້ນ ເຂົາຊິເຮັດໃຫ້ບໍ່? ມັນຫຼາຍປີຫຼາຍຊາດແລ້ວ. ບໍ່ ເຮັດຢູ່ນາຄຳນີ້ນະ. ເອີ ມັນຊິຫຼາຍຕໍ່ນະ ມາເຮັດພຸ້ນເນາະ. ມັນເສຍເງິນຫຼາຍຂັ້ນຕອນ. ອັນນີ້ໃບຍັງຢູ່ທີ່ຢູ່ດົງນາຄຳມັນ. ເອີ ທີ່ຢູ່ເພິ່ນເຊັນໃຫ້ແລ້ວ ມາມອບນີ້ເດ້. ເອີ ຂ້ອຍກໍຮັບເອົານີ້ ເຫັນບໍ່? ສອນໜັງສືເພິ່ນງາມເນາະ. ເອີ ບ້ານດົງນາຄຳໂຕນີ້ ນີ້ພໍ່ບ້ານນັ້ນເພິ່ນຊິມ ເຫັນບໍ່? ນີ້ ອັນນີ້ ລາວຊິໄດ້ ຈະໄດ້ປຶ້ມສຳມະໂນຄົວລະວ່າ. ສົມສະເດັດບໍ່ຊື່ເຈົ້ານະ? ເອີ ສົມສະເດັດ ເຂົາເອີ້ນຊື່. ອັນໃດຈະວ່າມາປ່ຽນຊື່ນ້ອຍຫຍັງບັດ? ຊື່ຫຼິ້ນຊື່ ຊື່ຫຼິ້ນຊື່. ເອີ ຄັນແບບນີ້ ເອົາໃບໂຕນີ້ໄປ ກໍເຮັດແບບນີ້. ເພິ່ນວ່າ ຕຳຫຼວດວ່າ ມື້ໃຫ້ເອື້ອຍເຈົ້າຮັບຮອງເຮັດຄືລູກເຈົ້າຢູ່ນຳເອື້ອຍເຈົ້ານີ້ໄດ້ລະວ່ານີ້. ຄັກແລ້ວ ບ້ານອຸດົມວິໄລນີ້ວ່າ. ເພິ່ນໃຫ້ເຈົ້າມາເຮັດນຳເອື້ອຍເຈົ້າຕິ? ເອີ ເຮັດນີ້ໃຫ້ເອື້ອຍຮັບຮອງແຫຼະ ມາສະເໜີຂ້ອຍນີ້. ແລ້ວມື້ນີ້ເຈົ້າຊິເຮັດໄດ້ຫຍັງເນາະ ຊິມາໃຫ້ເອື້ອຍເຈົ້ານັ້ນບໍ່? ເພິ່ນບອກແນວນັ້ນ ອັນຕຳຫຼວດນີ້ ຕຳຫຼວດ ບອກກໍບໍ່ໄດ້ ເອື້ອຍເຂົາກໍບໍ່ຖືກກັນ ມັນກໍແລ້ວ. ບໍ່ຖືກ ເພິ່ນບໍ່ຖືກກັນ ເພິ່ນວ່າ ຖ້າວ່າຕິເອື້ອຍນ້ອງຊິປະຊິຖິ້ມກັນ ລະວ່າ. ບໍ່ມີນະ ເພິ່ນວ່າໃນໂລກນີ້ ຊົ່ວດີກໍຜົວ ຂີ້ມ້າຂີ້ກາວເຂົາຍັງເບິ່ງກັນ ເອີນ້ອງ ວ່າແນວນັ້ນເດ້. ຕຳຫຼວດນີ້ວ່າບໍ່ມີດອກ ນ້ອງຊິປະກັນບໍ່ ຮ້າຍສ່ຳໃດກໍບໍ່ປະດອກ. ແນວໃດບັດນີ້ຊິຕັດສິນໃຈເມືອປຶກສາເອື້ອຍຊິບໍ່? ເພິ່ນບອກແລ້ວ ເພິ່ນໃຫ້ໄປພຸ້ນ ໃຫ້ເອື້ອຍເຈົ້າເຮັດເປັນເຊັດພຸ້ນກໍກິນ. ຄອຍເວົ້ານຳລາວຫັ້ນແຫຼະເຈົ້າກະ. ນີ້ໃຫ້ເອື້ອຍ ຊິເປັນຫຍັງ? ອັນນີ້ຄັກ ອັນນີ້ນີ້ລະວ່າ ເຫັນບໍ່? ຕາແຈ້ງນາງນັ້ນນາງນີ້ ຢູ່ນຳຜູ້ນັ້ນຜູ້ນັ້ນ ບ້ານອຸດົມວິໄລ. ລາວກໍວ່າຕິຊິບໍ່ໃຫ້ອັນນັ້ນ ບໍ່ຮັບ ເຮັດອັນນີ້ຊື່ເນາະ ບໍ່ຍາກດອກ. ອັນນີ້ຂອງລູກຂ້ອຍ ຢູ່ນຳປ້າ ຂອງຂ້ອຍກໍມີ. ຊິເອົາເຂົ້າສີ່ຄົນເລີຍບໍ່ບັດນີ້? ບໍ່ແລ້ວ ເອົາ ສອງຄົນ ເຂົາຈະ ເຂົາບໍ່ຢາກເຂົ້າກໍ ເອົາແຕ່ເຈົ້າກັບປ້າມຸເຂົ້າເນາະ. ເພິ່ນກໍຖາມລູກບໍ່ຢາກເຂົ້າ ກໍແລ້ວແຕ່ຢູ່ນຳປ້າກໍຢູ່ ເພິ່ນວ່າ. ແລ້ວແຕ່ຕຳຫຼວດນະ ແມ່ນ ເຂດໃນບ້ານພຸ້ນຊິມີ ລາວກໍເປັນນາຍທາງນີ້. ເງິນແລ່ນບໍ່ໄດ້ ລາວກໍສົ່ງຂ້ອຍຄືນ 150,000 ສົ່ງເພິ່ນ 50. ໂດຍ. ເພິ່ນແຄ່ຄ່ານ້ຳມັນນັ້ນເດ້ ເພິ່ນວ່າຄັນບໍ່ໄດ້ກໍສົ່ງເຈົ້າຄືນເດີລຸງນ້ອຍ. ເພິ່ນວ່າໃຫ້ໄປເອົາໃບໂຕນີ້ມາກ່ອນ ໃບຄືນ ເຮັດໃຫ້ມັນຖືກຕ້ອງແລ້ວມັນຈັ່ງອັນນັ້ນ ເຮັດໃຫ້ຖືກຕ້ອງ ໃຫ້ເອື້ອຍເຈົ້າເຊັນຮັບ ພໍຮັບເອົາ ແລ້ວກໍຊື້ໃບນີ້ມາເຮັດ ມາຂຶ້ນກັບຜູ້ຊິມ. ສົມມຸດວ່າເຮົາເປັນຫັ້ນເປັນນີ້ມາ ເພິ່ນບໍ່ຮັບຜິດຊອບ ເຮົາບໍ່ມີໃບອັນນີ້ເລີຍ ຈົບ ລາວເປັນກະຕ່າຍ ແມ່ນ ມີແຕ່ໃບຢັ້ງຢືນທີ່ຢູ່ອັນນີ້ຊື່ໆ. ອັນນີ້ເຮົາເຊັນອີ່ຫຍັງມາແລ້ວ ເຮົາກໍເປັນລູກບ້ານເພິ່ນບັດ ກໍສະບາຍ ເປັນງານເພິ່ນກໍມາເກັບ ແມ່ນ ເງິນປະກັນເພາະກັນໄພຫຍັງຫັ້ນແຫຼະ ວ່າຊັ້ນແລ້ວ ເຮົາກໍອັນນັ້ນໄດ້ເສຍນຳເພິ່ນ ແລ້ວກໍ ໄດ້ເກັບ ແລ້ວໄປເພິ່ນບາດເຮົາຫັ້ນແຫຼະ ແມ່ນ. ມັນຫາກຍາກນຳເງິນທີ່ເນາະ ເຊັນເນາະ. ເອີ ໃນເງິນ ແພງເຕີບເດ້ນີ້ ໃນເງິນມັນຊິໄປເຮັດແລ້ວເນາະນີ້ ໃນເງິນມາມັນເຮັດແລ້ວ ຄັນໄດ້ເງິນ ປະມານ 3-4 ພັນພຸ້ນບໍ່ຈັກ. ແຕ່ເຮັດຍັງເບິດ 3,000 ປາຍເດ້ ສຳມະໂນ ເຮັດຢູ່ເຊໂນ. ຈະໄດ້ຫຍັງເພິ່ນເອົາບໍ່ເພງ ສະຫວັນ ຊິຄືກັນນະມັ້ງເນາະ. ເຮັດອັນໜຶ່ງກໍວິດອັນໜຶ່ງ ຄັນເຮັດອັນນີ້ກໍບໍ່ມີເງິນຊື້ເຂົ້າຊື້ນ້ຳກິນຕະກີ້ເນາະ ຮັບຈ້າງນີ້ ເຈັບເປັນເອັນດູນີ້ ໄປຖາມພໍ່ບ້ານ ເຈົ້າໄດ້ເງິນຕະກີ້ ຄັນເຮັດ 600,000 ນະ. ເຈົ້າຄອບໄວ້ກ່ອນກໍໄດ້ ໜ້ອຍ ຄອບເພິ່ນໄວ້ກ່ອນ. ຄອບແລ້ວຍັງບໍ່ໄດ້ເງິນ. ເອີ ວ່າແນວນັ້ນແຫຼະ. ເພິ່ນກໍບອກຢູ່ ຄັນໄດ້ເງິນແລ້ວເຮັດຊະເດີ ນ້ອຍ ສະດວກເຈົ້າຫັ້ນແຫຼະ. ເອີ ໃຫ້ແຈ້ງໄວ້ໃຫ້ເພິ່ນຊາບນະ. ລູກກັບຜົວເມຍເພິ່ນກໍຊິຄອຍແຫຼະ ຕີຕາຕີເຊັນໃຫ້ ເພິ່ນວ່າແນວນັ້ນໄດ໋. ແມ່ນແຫຼະ. ເປັນວຽກເປັນງານກໍຊິຄອຍແຫຼະ ເປັນຜູ້ຮັບຮອງຮັບເຊັນໃຫ້ ທຸກເລື່ອງເລີຍ. ເອີ ເພິ່ນວ່າ ໂອ້ຍ ລູກເອົາແຕ່ງງານບໍ ຜູ້ນີ້ເຮັດວຽກບໍ ເຮັດວຽກບ່ອນນັ້ນບ່ອນນີ້ກໍຊິຄອຍນີ້ເຊັນໃຫ້. ແມ່ນ. ເອີ ໄປເຮັດວຽກບໍລິສັດນັ້ນບໍລິສັດນີ້ກໍໄດ້ເຊັນຄືເກົ່າ ເວົ້ານະ. ຖືກໃນຄວາມເພິ່ນເວົ້າຫັ້ນແຫຼະ. ມັນສະບາຍ ເຮົາມີສຳມະໂນຄົວ ຍາມເຮົາເຈັບນີ້ ເຮົາຂາຍໃຫ້ໄປໂຮງໝໍ ມັນກໍບໍ່ອັນນັ້ນ. ຄັນວ່າເຮົາບໍ່ມີສຳມະໂນນີ້ ໄປໂຮງໝໍຍາມນີ້ ຫ້ວຍ ເສຍຫຼາຍເດ້. ໂອ້ ຄັນໄດ້ເງິນມັນກໍດຶງໄປເຮັດກໍໄດ້ຢູ່ ເງິນເຈົ້າໃຫ້ແລ້ວກໍ ກໍມີເຂົ້າກິນ. ຄອບໄວ້ກ່ອນ ມີເງິນກ່ອນ ມັນເຮັດຢູ່ດອກ. ໝູ່ໄດ້ໝົດນີ້ ຄັນນາງເມນາງມາຜັກຜິດນີ້ກໍໄດ້ໝົດ. ແມ່ ໄດ້ໝົດນະ ເຂົາຜົນເພັນ ແຕ່ຂ້ອຍຜູ້ດຽວມັນຍັງບໍ່ໄດ້ ໂຕລາວກໍໄດ້ໝົດ ປຶ້ມສຳມະໂນຄົວສີຟ້າ. ໃຫ້ໄດ້ແບບນັ້ນ. ຄົນຈຳນວນຄົນ ຈັກຄົນຈັກຄົນເນາະ. ລົດໃຜນະ? ລົດມາແຕ່ວັດ. ວັດ ມີວັດບໍ່ທາງນັ້ນ? ວັດປ່າ. ເອີ ເອົາ ຕຽມໂຕໄປຂາຍອັນ ໄປປູກຜັກຂາຍ. ປູກຜັກ ເພິ່ນຫາລາຍໄດ້ ສົ່ງເສີມຄົນບໍ່ມີໄຮ່ມີນາ ບໍ່ນັ້ນນະ. ຖືວ່າຂ່າວດີເດ້ນີ້ນະ. ເອີ ບໍ່ມີໄຮ່ມີນາ ໄປເຮັດໂຕນັ້ນ ຂາຍໄດ້ຫຼາຍກະເບິ່ງນຳກັນຢູ່ຫັ້ນແຫຼະ ລູກຄ້າກໍມາຊື້ເອງ ເປັນໝາກເປັນຜົນແຫຼະ. ເຈົ້າໄດ້ເຮັດໄດ້ຢູ່ດອກ ຄົນຂະຫຍັນຢູ່ ປູກຜັກ ຂ້ອຍລ້ຽງໄກ່ລ້ຽງເປັດ ຂ້ອຍບໍ່ປູກຜັກຫຍັງ ລ້ຽງ ຢູ່ໜອງເຕົ່າຕິ? ຢູ່ທາງໜອງເຕົ່າ. ລົງທຶນນັ້ນກໍຫຼາຍມະຫາສານແຫຼະ. ລັດເພິ່ນລົງໃຫ້ ແລ້ວບັດນີ້ຄັນໄດ້ແລ້ວກະແບ່ງເຂົ້າອັນເງິນກອງທຶນຊັ້ນບໍ່ຈອນ? ແບ່ງເຂົ້າ ກໍທາງນັ້ນແຫຼະ ເພິ່ນກໍຫັກອອກ ກະຊວງນະບໍ່? ເອີ ຂອງລັດເດ້. ເອີ ຂອງລັດເພິ່ນກໍຫັກມີສ່ວນໜຶ່ງເນາະ. ເອີ ຂອງລັດເພິ່ນລົງທຶນໃຫ້ເປັນຕື້ພຸ້ນເດ້. ເພິ່ນກໍຕ້ອງ ຜູ້ທົ່ງຜູ້ທັນເອົາເງິນນຳເພິ່ນກ່ອນກໍໄດ້ ແລ້ວຫັກເອົາແຕ່ລະເດືອນ. ເອີ ຫັ້ນນະ. ເອີ ສະບາຍເດ້. ອັນນັ້ນອັນນີ້ຫັ້ນ ຈັກຊິໄດ້ຫຼາຍໄດ້ໜ້ອຍ ໄດ້ 200,000 300,000 ກໍແຍກອອກເທົ່ານັ້ນເທົ່ານີ້. ໃຫ້ ຄ່າແຮງນະ ເພິ່ນໃຫ້ຢູ່ດອກ. ບໍ່ແມ່ນໄປປູກຊື່ໆ ແລ້ວວ່າ. ໂດຍ ດີແລ້ວ ເຮັດໂລດ. ຕອນນີ້ກໍຫາລາຍໄດ້ເສີມ ພວກບ້ານຈັດສັນບໍ່ມີໄຮ່ມີນາ ແລ້ວໄປເຮັດໂຕນີ້ ບໍ່ໄຮ່ມີນາກໍເຂົາບໍ່ເອົາແຫຼະ. ເຂົາກໍ ເນື້ອທີ່ເຂົາກໍຫຼາຍ ເຮັດປູກນັ້ນປູກນີ້ ແມ່ນ ລ້ຽງງົວລ້ຽງຄວາຍເດ້ ເພິ່ນກໍບໍ່ເອົາແລ້ວ ເຂົາກໍຍາກເນາະ. ແມ່ນ. ເອົາພວກຢູ່ຊື່ໆນີ້ເຂົາວ່າ. ແມ່ນ. ເອົາໃນນັ້ນ ເພິ່ນນີ້ແຫຼະ ເພິ່ນແນມເຫັນພວກເຮົາແບບວ່າບໍ່ມີ ເພິ່ນຍັງຫາແນວມາໃຫ້ເຮົາເຮັດນະ. ເອີ ພຸ້ນ ຜູ້ໃຫຍ່ເພິ່ນ ພຸ້ນ ວາງລົງມາລະ. ຄັນເຮົາກໍຊິຄືກັນແດ່ ຄັນວ່າເພິ່ນ ຄັນມີແບບນີ້ຢູ່ບ້ານເຮົາຫັ້ນນະ ຄັນວ່າເພິ່ນແຈ້ງແບບນີ້ ມັນເອົາບໍ່ ມີ ກວ້າງເຕີບໄດ້ດິນກັບເພິ່ນ ກວ້າງ ກຳລັງຊິເຮັດນີ້ແຫຼະ ໃກ້ ກຳລັງຊິປູກ ເຮັດເອົາຫັ້ນແຫຼະເນາະ ແນວໃດມັນຊິໄດ້ແລ້ວເນາະ. ປູກໝາກຖົ່ວໝາກແຕງ ປູກຜັກປູກຫຍ້າຫັ້ນແຫຼະ ລູກຄ້າເຂົາມາເອົາຮອດເອງກັບບ່ອນໂລດ ບໍ່ຍາກ. ເຮັດຕາມເຈົ້າມັກຫັ້ນແຫຼະ ເຈົ້າມັກລ້ຽງໄກ່ ເຈົ້າກໍລ້ຽງໄກ່. ເອີ ລ້ຽງໄກ່. ເອີ ຕາມເຈົ້າມັກ ປ້າມຸກຢາກປູກຜັກກໍປູກ ລາວບໍ່ໄດ້ໄປດອກເນາະ. ໄປຜູ້ດຽວ ເພິ່ນບໍ່ເອົາ ບໍ່ແຂງແຮງ. ເອີ. ໄດ້ຄົນແຂງແຮງ ເຝົ້າເຮືອນລາວ. ເອີ ຂ້ອຍກໍຄ່ຳ ຂ້ອຍກໍມານຳໝູ່ຫັ້ນແຫຼະ. ເພິ່ນໄຟນ້ຳມີຄົບ. ຈັກຂອງລັດເນາະ. ຂອງລັດ ເພິ່ນຊ່ອຍຄົນທຸກຄົນຍາກດີແລ້ວ ທາງອັນເພິ່ນ ດີໆ. ເຂົ້າກອງທຶນສ່ວນໜຶ່ງມາໃຫ້ເຮົາກໍເລັກໆນ້ອຍໆນຳມັນແຫຼະ ກໍອີງຕາມຂາຍໜ້ອຍຂາຍຫຼາຍນະ. ເອີ ວ່າໄດ້ 400,000 ຊິຫັກອອກເທົ່າໃດເຈົ້າ ເຂົ້າຖົງເຈົ້າເທົ່າໃດ ເພິ່ນວ່າແນວນັ້ນນະ. ເພິ່ນກໍເອົານຳບໍ່ຫຼາຍດອກ ເຮົາເບິ່ງ ດຳ ສົມມຸດຈະໄດ້ 400,000 ກໍເອົາປະມານ 100,000 ຊິບໍ່ຈັກ. ຄືດິນເຮົາຢູ່ນີ້ກໍເສຍແຕ່ລະປີນີ້ 10 20 ພັນ ໄດ້ເສຍແລ້ວນີ້. ເອີ ມັນຕ້ອງ ໄດ້ເສຍແລ້ວນີ້ ມັນໄດ້ເສຍຢູ່ແລ້ວ ອັນນີ້ຄົນລະດິນພາສີເດ້. ລູກວ່າເສຍຄ່າຫຍັງ ເສຍຄ່າອັນດິນຢູ່ນີ້ ເສຍຄ່າພາສີ ຂ້ອຍລືມບອກມັນ. ເສຍຄ່າຫຍັງອີກແຫຼະ. ເສຍຄ່າດິນຢູ່ ເສຍແລ້ວ ຄ່າພາສີກໍຕ້ອງໄດ້ເສຍຢູ່ແລ້ວ ເສຍຄ່າພາສີ. ແຕ່ໄຮ່ແຕ່ນາເຮົາກໍຍັງໄດ້ເສຍເນາະ. ໄດ້ເສຍ. ຄົບປີນະ ເຂົາບໍ່ເຂົ້າໃຈເນາະ ເຂົາບໍ່ເຄີຍເສຍເນາະ. ແມ່ນ. ເສຍຫຍັງອີກແລ້ວບັດນີ້ ເທົ່າໃດ ໝູ່ 10 20 ພັນນີ້ແຫຼະເຂົາ. ແມ່ນຢູ່ວ່າເຮົາເປັນເຈົ້າຂອງ ເຮົາກໍໄດ້ເສຍເດ້ພາສີ. ເສຍແລ້ວ ພາສີ ເສຍແລ້ວ. ຄັນມີລົດໃຫຍ່ກໍໄດ້ເສຍອີກເດ້ ລົດໃຫຍ່ນະ. ເອີ ຄັນຜູ້ມີນາກໍເສຍນາ ພໍ່ບ້ານວ່າ. ຄັນຜູ້ມີນານີ້ກໍໄດ້ເສຍ ໂອ້ຍ ແຮ່ງເສຍຫຼາຍນາ. ເອີ ຄັນນາຫຼາຍ ເສຍຫຼາຍໄດ໋ ອັນນີ້ເຮົາເສຍແຕ່ຄ່າດິນເຮືອນ. ຍາມແລ້ວດຳ 10 20 ພັນນະ. ເງິນດຳ 50 60 ບາດຕໍ່ປີ. ມັນກໍສະບາຍ ເຮົາເສຍແລ້ວເນາະ ແລະ ສູ້ໆ ຕັ້ງໃຈເຮັດວຽກເຮັດງານບາດນີ້ ໄດ້ແລ້ວ ດີແລ້ວ ໄດ້ອາຊີບແລ້ວ. ຫຼັກໆກໍບໍ່ຢາກໃຫ້ເອົາໃບຍ້າຍໃຫ້ແຕ່ລະຄົນມາຢູ່ພີ້ຊະ. ມີຢູ່ສຳຄູແຕ່ລະຄົນເຮົາຍັງບໍ່ທັນຍ້າຍມາ. ເພິ່ນວ່າໃຫ້ຍ້າຍຊະ. ເຈົ້າກໍໄປເອົາໃນນາຄຳນີ້ຕົວະ. ເຂົາຍ່າງ ມັນ ມັນຍັງບໍ່ໄດ້ ເນາະ ໄປ ຮູ້ແລ້ວໄປ ມາພໍ່ບ້ານຕີປົກ ເພິ່ນກໍເງິນແລ້ວ ເງິນເດີ. ລາຍເຊັນນະເງິນ. ບໍ່ແມ່ນເຊັນຊື່ໆ ນີ້ ໄປ ໂອ້ຍ ໄປ. ເອົານາຄຳບໍ່ ຫຼືໄປເອົານຳປະເນາະ. ເນາະ ຕຳຫຼວດວ່າໃຫ້ໄປເອົານຳເອື້ອຍເຈົ້າພຸ້ນແຫຼະ ເຮັດຢູ່ລົມໄລ່ກໍໄດ້. ເອົານຳເອື້ອຍເຈົ້າແລ້ວມັນຈັ່ງສະບາຍ. ເອື້ອຍເຈົ້າຜູ້ຮັບຮອງຄົນເຮົາເອງ ຮ້າຍ ຂ້ອຍກໍວ່າຊິປະຊິຖິ້ມກັນອີ່ຫຼີ ຂ້ອຍວ່າບໍ່ມີດອກ. ມັນກໍຊິບໍ່ໄດ້ເສຍເງິນອີກ ຄັນນຳເອື້ອຍເຈົ້ານີ້ ເສຍກໍບໍ່ຫຼາຍ. ຄັນເຈົ້າເຮັດຊຸມເຈົ້າພຽວໆ ມັນກໍໄດ້ເສຍເງິນຫຼາຍ. ໃຫ້ເອື້ອຍຂ້ອຍນີ້ຮັບ ຄືເຂົານີ້ ຄືລູກເຂົາຢູ່ນຳເພິ່ນນີ້ ແລ້ວມາທາງນີ້ສະເໜີທາງນີ້ ແລ້ວກໍແລ້ວ. ແມ່ນ. ຕຳຫຼວດບອກ ເຈົ້າກໍໂທໄປເວົ້ານຳ ເນາະ. ແລ້ວກໍພໍ່ບ້ານກໍຍັງບໍ່ຊຸດ ໃຫ້ໄປຫາຕຳຫຼວດອີກ ເພາະວ່າເຂດໄດ້ແລ້ວກໍມາແຈ້ງຈຸຂ້ອຍ. ທາງນີ້ກໍຮັບເອົາ. ເຈົ້າໂທໄປຫາລູກເຈົ້ານຳ ລູກຜູ້ຊາຍຢູ່ນຳປ້ານີ້ ນີ້ມັນເສົາອາທິດນີ້ມັນຊິມາ. ເອີ ກໍເວົ້ານຳລູກເທື່ອແຫຼະ. ມາຫຼິ້ນນຳອີກ. ເພິ່ນໃຫ້ເຮັດອັນນັ້ນອັນນີ້ ກໍເວົ້ານຳເຂົາ ຊິເອົາໃຫ້ປ້າເຈົ້າຮັບຮອງຊຸຂ້ອຍນີ້ແຫຼະ ຊຸຂ້ອຍກໍບໍ່ມີເງິນເຮັດນັ້ນນີ້ ກໍເວົ້າໄປແຫຼະ. ເຫັນເພິ່ນເອົາເຂົາສອງຄົນ ເພິ່ນກໍບໍ່ມີເງິນແດ່ ເອົາເຂົາແຕ່ລູກນີ້ສອງຄົນ. ພໍ່ບ້ານເອົາເຂົາ. ໄດ້ຢູ່ດອກ ບໍ່ຕ້ອງຫ່ວງ ລາວບໍ່ຮ້າຍດອກ ເຮັດສຳມະໂນໃຫ້ມັນຖືກຕ້ອງ. ຈົນວ່ານີ້ຕຳຫຼວດເຂດນີ້ ໃຜຊິປະຊິຖິ້ມໄວ້ເນາະ. ບ້ານເມືອງກໍໄດ້ແຕ່ເບິ່ງຊື່ໆ ຈະເປັນດີແລ້ວບໍ່ ກິນເຂົ້າກັບຫຍັງ ໃຄແນ່ແລ້ວບໍ່ ບັດຖິ້ມຕາຍ ຈັກຜູ້ຕາຍ ຜູ້ໄປກ່ອນໄປຫຼັງກໍນ້ອງນຸ່ງ ເອີ ນ້ອງເອງຫຼືໄປຖິ້ມ ຜູ້ອື່ນເນາະ ກໍຍັງເຮົາ ຫຼືວ່າຮ້າຍກັນແຮງອີ່ຫຼີບໍ່ຕະກີ້ ຫຼືວ່າອັນໃດ? ບໍ່ເນາະ ທຳມະດາເນາະ. ເວົ້າຊື່ໆເນາະ ບໍ່ໄດ້ຮ້າຍອີ່ຫຼີເນາະ. ກໍຈະມີດພັນຫົວພັນຫາງກັນນັ້ນເນາະ. ພັນຢູ່ບ່ອນເກົ່າ ບ່ອນເກົ່ານີ້ບໍ່ໄດ້ລຸກ. ບໍ່ ເວົ້າຢູ່ບ່ອນເກົ່າກໍເອົາເນາະ. ກໍເບິ່ງງົວນີ້ຊິຕີເດີ ກໍແມ່ນຕີກໍຕິນັ່ງຢູ່ນີ້ຫັ້ນນະ. ເອີ ເວົ້າຊື່ໆ ເວົ້າຂູ່ຊື່. ຂູ່ຊື່ວ່າຢາກຟັນຫົວ. ເອີ ກໍຈະຟັນຫົວ ຂູ່ຊື່ໆ. ເອີ ແຕ່ເຈົ້າກໍບໍ່ໄດ້ເຮັດລະວະ? ບໍ່ ບໍ່ໄດ້ຕົບບໍ່ໄດ້ຕີຫຍັງບໍ່? ບໍ່ ນັ່ງຢູ່ບ່ອນເກົ່າຄືນັ້ນ. ເອົາມາເດີເງິນ 2 ລ້ານ ຢືມເງິນຂ້ອຍ 2 ລ້ານ ບໍ່ໃຫ້ຈັກເທື່ອ ໄປຖາມພະນະ. ຢືມເງິນ ແລ້ວບັດນີ້ລາວຄືນເຈົ້າບໍ່ບັດ? ບໍ່ ບໍ່ຄືນເລີຍ. ປະ ບໍ່ປະຊະ. ບໍ່ໄດ້ປະນຳກັນຈັກປີແລ້ວ ຖາມອີ່ຫຼີ? ກໍເວົ້າຢູ່ເນາະ ປະຢູ່. ເອີ ເວົ້າແຕ່ວ່າແບບຍັງຢາກຂຶງໃສ່ກັນຢູ່ນະ ແມ່ນບໍ່? ເອີຍ ນະ ຮ້າຍ ເອີຍ ເອີ ແລ້ວຍັງໃຈບໍ່ຢາກເຂົ້າກັນປານໃດ ຍັງມີຄວາມຢາກຮ້າຍຢູ່. ອັນກິນນະຢາກກະຈັກກະດູກ ຈັກປາ ຈັກຊີ້ນ ເປັນຕູ້ເຢັນ ເປັນນ້ຳກ້ອນ ຕົ້ມໃຫ້ໝາກິນ. ວ່າເພິ່ນໃຫ້ກໍໃຫ້ເອງ. ຫັ້ນແຫຼະ ເຮົາກໍຄອຍເວົ້ານຳກັນຫັ້ນແຫຼະ. ເບິ່ງແຮມອງໂທລະທັດເກົ່າຂອງພໍ່ຂອງແມ່ຢູ່ໃນຫ້ອງ ຂ້ອຍຂໍກໍບໍ່ໃຫ້. ແຮແດ່ໂທລະທັດ ຈະມາເບິ່ງບໍ່ໄດ້ ປະຫັ້ນແຫຼະ. ແຮຫວ່ານປານະ? ແຮຫວ່ານປາພໍ່ ເຈັດສອບ. ລາວໄວ້ຫຍັງ ໄວ້ຫວ່ານປາບໍ່? ເຈົ້າ ໄປຢູ່ໃນຫ້ອງ ເຈົ້າກໍໜູກັດ. ເອີ ກໍເຂົ້າບໍ່ໄດ້ດອກ ພື້ນດິນ. ເຈົ້າແລ້ວມັນຂຶ້ນທາງຫຼັງຄາ. ບໍ່ໃຫ້ ປະຢູ່. ບໍ່ໃຫ້ ບໍ່ໃຫ້ກໍບໍ່ເອົາ. ບໍ່ ໂທລະທັດກະຂອງຍີ່ປຸ່ນຂອງແນ່ ຂອງແມ່ກະຢູ່ໃນຫ້ອງນັ້ນແຫຼະ. ຂອງປູ່ເອົາໃຫ້. ມາຕີ ໂທລະທັດຂອງຍີ່ປຸ່ນບໍ່ໃຫ້. ປະຢູ່ຫັ້ນ ຂອງເພິ່ນສອງໜ່ວຍ ຈໍແບນກໍມີ ຕັ້ງໂຕະກໍມີ ຂອງເພິ່ນ ໂທລະທັດກໍມີ ເຮົາບໍ່ໄດ້ເບິ່ງ ຈັກຜູ້ຊາຍ ລາວຫວງໄວ້ບໍ່? ຈັກເນາະເຮີ້ຍ ຫວງຊັບສິນບໍ່? ຜູ້ຊາຍ ຈົນລາວຂາຍໄປແລ້ວບໍ່ຈັກ ວ່າແຕ່ລາວຫວງ ເພິ່ນບໍ່ຂາຍຈັກເທື່ອໃດ. ນັ້ນ ຈົນລາວຂາຍແລ້ວ ເຈົ້າບໍ່ເມືອຫາລາວ? ໂອ້ຍ ບໍ່ໄດ້ຂາຍເນາະ ຂະໜາດຕູ້ເຢັນກໍຫ້າງຢູ່ຫັ້ນຢູ່. ເອີ ຕູ້ເຢັນເກົ່າເພ ແປະໃສ່ບໍ່ຫອມຢູ່ຫັ້ນແຫຼະ. ເອີ ຕູ້ເຢັນໄປເບິ່ງກວ່າ. ຄືວ່ານັ້ນ ຕູ້ເຢັນເກົ່າໃຊ້ບໍ່ໄດ້. ບໍ່ໄດ້ຂາຍດອກ ບໍ່. ລົດເບິ່ງ ລົດຖີບແຕ່ກີ້ ແຕ່ກີ້ແຕ່ກ່ອນ ກາແຂ້ນະບໍ່? ລົດຖີບມັນປາບິໂກ້ແຕ່ກີ້ ປາບິໂກ້ ເອີ ກາແຂ້ແຫຼະ ເອີ ແລ້ວແມ່ນຂາຍບໍ່ ເພິ່ນບໍ່ຂາຍດອກ ແຕ່ຂ້ອຍຂາຍເກັບກະປຸກກະປ໋ອງໃນເຮືອນ ເພິ່ນຍັງຮ້າຍ. ລາວເປັນຄົນແບບຄົນປະຢັດນະນີ້ເນາະ. ໂອ້ຍ ເຈົ້າໄປຂາຍໝາກໝີ່ໃນເຮືອນກໍຍັງຮ້າຍ ເຈົ້າຂາຍຮັງຍ້ອນກົກໝາກໝີ່ບໍ່? ຮ້າຍຈັ່ງໃດ? ຮ້າຍ ຮ້າຍ ຂ້ອຍຂາຍໝາກໝີ່ກໍບໍ່ໃຫ້ຂາຍ ເອົາໄວ້ ໄວ້ກິນ ຈັກມັນຫຼົ່ນກໍຖິ້ມຊື່ໆ. ເອີ ບໍ່ໃຫ້ຂາຍໝາກໝີ່ ກໍງຶດຢູ່ ຫາກພໍປູກໝາກໝີ່ ໝີ່ນັງ. ລາວເປັນຄົນຫວງຂອງ. ເພິ່ນບໍ່ໃຫ້ຂາຍ ຊິໄດ້ກິນຫຍັງເດ ຖິ້ມ ໃຫ້ຄົນກໍບໍ່ໃຫ້ອີກ. ເອີຍ ພວກເຈົ້າເບິ່ງ. ໃຈລາວຢາກແຄບນະ ຟັງເວົ້ານີ້. ໂອ້ຍ ໃຈແຄບ ໃຈແຄບ. ໃບກາວນີ້ເພິ່ນ ຄັນບໍ່ກິນກໍໃຫ້ຄົນ ຄັນວ່າກິນຫຼືວ່າຂາຍກໍແລ້ວ. ໃຫ້ກໍໃຫ້ ກໍໄດ້ ໄດ້ຍ້ອນນັ້ນເນາະ. ເຮົາໃຫ້ເຜື່ອແຜ່ຄົນຍັງດີແຫຼະ ໄດ້ບຸນເນາະ. ຊິຫວງໄວ້ຫຍັງ ຂາຍກວ່າມັນເນົ່າຖິ້ມມັນລ້ານະວະ. ຄັນບໍ່ກິນກໍຂາຍ ໃຫ້ກໍໃຫ້ເນາະ. ບໍ່ໃຫ້ ບໍ່ໃຫ້ ບໍ່ໃຫ້ແລ້ວກໍແລ້ວ. ຢ່າລູກວ່າ ຢ່າແຫຼະ. ເຈົ້າຊິໄປແນວໃດ? ຊິໄປຫາເອື້ອຍເຈົ້າບັດນີ້? ໂອ້ ໃຫ້ບັກຫຳແລ່ນໃຫ້ໄດ້ກໍໄດ້ລູກ. ບໍ່ ໄດ້ບໍ່? ອັນມາຊິເວົ້າຫຍັງ ອັນວ່າອັນ ບັດນີ້ນີ້ ເຈົ້າໄປນັ້ນ ເຈົ້າໄປປິ່ນເອົາສຳມະໂນລາວຫັ້ນເນາະ. ເຈົ້າກໍຢູ່ເຮືອນພີ້ແມ່ນບໍ່? ໃຫ້ລູກເຈົ້າແລ່ນໃຫ້ຊິບໍ່? ຫຼືວ່າເຈົ້າຊິໄປຫາເອື້ອຍເຈົ້າເອງ? ໄປເອງ ໃຫ້ເອື້ອຍຂ້ອຍເຊັນຮັບເອົາແບບນີ້. ເອີ ໄປເວົ້າ ເຈົ້າເປັນຜູ້ໃຫຍ່ໄປເວົ້ານຳລາວເອງ. ມັນຈັ່ງຈະແຈ້ງ. ບາງທີເພິ່ນລາວບໍ່ເຂົ້າໃຈ ບອກລູກເຈົ້າ ເຈົ້າວ່າ ປ້າເວົ້າວ່າໄດ້ມາຫຍັງວ່າແຫຼະ. ຢູ່ໆຊິມາເອົາສຳມະໂນຄົວກູ ເອົາໄປຈຳນັ້ນຈຳນີ້ເວົ້າເອົາແລ້ວ. ມີແຕ່ເຈົ້າໄປເວົ້າໃຫ້ລາວຈະແຈ້ງເນາະ. ໄປເອົາໃບອັນນີ້ແຫຼະ. ວ່າເພິ່ນໃຫ້ເຮັດອັນນັ້ນສຳມະໂນໃໝ່. ເຈົ້າເຊັນຮັບຮອງຄືລູກເຈົ້າຢູ່ແບບນີ້ແຫຼະ ມາແຈ້ງບ້ານ. ເຮັດໃບຢູ່ງ່າຍ ເພິ່ນມາພີ້ ມາສະເໜີຢູ່ພີ້ຫັ້ນນະ. ຈົບຄລິບໄດ້ຊະເດີ. ບໍ່ໄດ້ມີຫຍັງມາຝາກໄດ້ມື້ນີ້ ວ່າຊິແວ່ຕະຫຼາດ ແລ້ວເຂົາບໍ່ໄດ້ເປີດ ເພິ່ນວ່າເຂົາເປີດວັນຫຍັງໃນຕະຫຼາດ? ຄູ່ມື້ເຂົາເປີດ. ຄູ່ມື້ບໍ່? ບໍ່ ເຮົາມາວິນເບິດບໍ່? ຕອນແລງ 3 ໂມງເຂົາເປີດ. ໂດຍ ສະບາຍດີ FC ເພິ່ນແດ່ບັດນີ້. ສະບາຍດີ. ໂດຍ.